ສະບາຍດີ ສະບາຍດີພີ່ໆເພື່ອນໆທຸກທ່ານທຸກບ້ານ. ມື້ນີ້ຄຳຫຼ້າຊິພາມາເລາະຊົມສວນສະຕໍເບີຣີພີ່ນ້ອງ. ພີ່ນ້ອງຈື່ບໍ່ນໍ ຄລິບທີ່ແລ້ວທີ່ຄຳຫຼ້າມາຖອນຫຍ້າຊ່ອຍຫຼານສາວ ຫຼັງຈາກປູກໄດ້ປະມານ 2-3 ເດືອນເນາະພີ່ນ້ອງເນາະ ກໍຈະໂຕມາຂະໜາດນີ້ແລ້ວພີ່ນ້ອງ. ຊ່ວງນີ້ກໍຖືວ່າຢູ່ໃນຊ່ວງການໂຕເປັນສາວຫັ້ນນະພີ່ນ້ອງ ກຳລັງກຽມອອກດອກ ຖືວ່າກຳລັງອອກດອກພີ່ນ້ອງ. ປະມານທ້າຍເດືອນມົກກະລານີ້ ສະຕໍເບີຣີກໍຈະເປັນໃຫ້ຜົນຫັ້ນນະພີ່ນ້ອງ. ຈະແດງອຳຊາມ ແດງປັງຢູ່ຕາມສວນນີ້ເລີຍແຫຼະພີ່ນ້ອງ ເພາະວ່າເປັນເທດສະການຊ່ວງສະຕໍເບີຣີອອກຜົນຫັ້ນນະເນາະ ອອກຜົນຜະລິດພີ່ນ້ອງ. ແຕ່ວ່າຊ່ວງນີ້ກໍໄດ້ຕັດຫຍ້າ ບໍ່ແມ່ນຕັດຫຍ້າພີ່ນ້ອງ ຖອນຫຍ້າ ແລ້ວກໍຕັດໃບ ແລ້ວກໍຕັດແໜງພີ່ນ້ອງ ເພື່ອວ່າກຽມຄວາມພ້ອມເນາະ ໃຫ້ຕົ້ນສະຕໍເບີຣີໃນການໃຫ້ຜົນຜະລິດ ຫຼືວ່າອອກໝາກຫຼາຍໆຫັ້ນນະພີ່ນ້ອງ. ຊ່ວງນີ້ກໍຈະໄດ້ເອົາໃຈໃສ່ເປັນພິເສດໜ້ອຍໜຶ່ງເລີຍພີ່ນ້ອງເອີຍ ເພາະວ່າການເສຍຫຍ້າ ການໃຫ້ນ້ຳ ການກຳຈັດແມງໄມ້ ຫຼືວ່າພະຍາດຕ່າງໆ ກໍຕ້ອງໄດ້ເບິ່ງ ໄດ້ເອົາໃຈໃສ່ເປັນພິເສດພີ່ນ້ອງ. ນີ້ກໍຈະເປັນເນື້ອທີ່ການປູກສະຕໍເບີຣີຂອງຫຼານສາວຄຳຫຼ້າເອງ. ຄອບຄົວກະເສດຕະກອນ ຫຼືວ່າກະສິກຳເລີຍນະພີ່ນ້ອງ. ອັນນີ້ກໍຈະເປັນ ເອີ້ນວ່າກະຕູບເນາະ ກະຕ໊ອບທີ່ວ່າມາເຮັດງານ ແລ້ວກໍມານັ່ງກິນເຂົ້າພັກຜ່ອນຢູ່ທີ່ນີ້ພີ່ນ້ອງ. ງາມໆ ພີ່ນ້ອງ ກຳລັງໂຕ. ດຽວຄຳຫຼ້າຈະພາໄປເບິ່ງແຕ່ລະຕົ້ນວ່າອອກດອກແລ້ວບໍ່ ຫຼືວ່າເປັນແນວໃດເນາະພີ່ນ້ອງເນາະ. ຫຼານສາວກໍກຳລັງຕັດແໜງ. ເຫັນບໍ່ພີ່ນ້ອງ ການປູກສະຕໍເບີຣີກໍຈະຄຸມດ້ວຍຟາງຂ້າວພີ່ນ້ອງ ເພາະວ່າຟາງຂ້າວນີ້ກໍຈະເປັນຕົວຊ່ວຍທີ່ດີໃນການເກັບຄວາມຊຸ່ມເນາະ ໃຫ້ສະຕໍເບີຣີ ແລ້ວກໍປ້ອງກັນບໍ່ໃຫ້ຫຍ້າເກີດຫຼາຍຫັ້ນນະພີ່ນ້ອງ. ເຫັນບໍ່ ຕົ້ນໃດທີ່ປູກກ່ອນກໍຈະເລີ່ມທະຍອຍອອກດອກ ແຕ່ວ່າເນາະ ກໍຈະມີແມງໄມ້ ມີສັດຕູພືດນັ້ນນະເນາະ ມາກວນພີ່ນ້ອງ ເພາະວ່າມັນອອກກ່ອນໝູ່ຫັ້ນນະພີ່ນ້ອງ. ກໍຈະເປັນພັນ 329 ທີ່ວ່ານຳມາຈາກປະເທດໄທ. ອັນນີ້ຈະເປັນການຂະຫຍາຍພັນເນາະ ຂະຫຍາຍພັນໂດຍແໜງ ກໍຈະເອົາແໜງແບບນີ້ປັກໃສ່ເບົາ ແລ້ວກໍຖ້າວ່າຊ່ຳນີ້ນີ້ຕັດໄດ້ແລ້ວພີ່ນ້ອງ ຕັດເອົາໄປປູກໄດ້ແລ້ວເນາະ. ແຕ່ວ່າຕ້ອງໄດ້ຕັດຖິ້ມເດ້ພີ່ນ້ອງ ຖ້າວ່າບໍ່ຕັດແໜງຖິ້ມຫັ້ນນະ ກໍຈະບໍ່ໃຫ້ຜົນຜະລິດນະພີ່ນ້ອງ. ກໍຈະ ໜ້າຈະແມ່ນອາຫານເນາະ ໄປລ້ຽງທີ່ລຳຕົ້ນ ຫຼືວ່າເຄືອຫັ້ນນະພີ່ນ້ອງ ກໍຈະບໍ່ໃຫ້ດອກ ບໍ່ໃຫ້ຜົນຜະລິດ ຕ້ອງໄດ້ຕັດ ຕ້ອງໄດ້ຖອນຖິ້ມພີ່ນ້ອງເອີຍ. ຕອນນີ້ຄຳຫຼ້າກໍຢູ່ທີ່ທາງເທິງເນາະ ຫຼືວ່າຫົວສວນ ທາງຕິດກັບແຄມທາງ ກໍສະດວກໃນການມາເກັບເນາະ. ຖ້າສະຕໍເບີຣີອອກຜົນຜະລິດແລ້ວກໍ ລູກຄ້າ ຫຼືວ່າຜູ້ບໍລິໂພກກໍຈະມີລົດມາຈອດຢູ່ໜ້າສວນ ເອົາໄປປູກ ແຕ່ວ່າການໃຫ້ລູກຄ້າເກັບເອງກໍໄດ້ໃຈລູກຄ້າເນາະພີ່ນ້ອງເນາະ ເກັບໄປນຳ ກິນໄປນຳ. ຖ້າວ່າບໍ່ໃຫ້ເກັບກໍຍັງໜ້ອຍໜຶ່ງເນາະ ແຕ່ວ່າຖ້າວ່າເຮົາເກັບໃຫ້ ເຂົາເຈົ້າຈະບໍ່ເອົາໃດ໋ພີ່ນ້ອງເອີຍ ເພາະວ່າເຂົາເຈົ້າຢາກມາສຳຜັດດ້ວຍຕົວເອງນະເນາະ. ເກັບເອົາໝາກໃດແດງໆ ເຂົາເຈົ້າກໍເກັບ ເກັບແລ້ວເຂົາເຈົ້າກໍຖ່າຍຮູບ ເປັນຄວາມສຸກຂອງຜູ້ຊື້ເນາະ. ສະນັ້ນເຈົ້າຂອງສວນກໍຕ້ອງໄດ້ທຳໃຈ ຄືຫຼານສາວຄຳຫຼ້າເປັນເຈົ້າຂອງສວນນີ້ພີ່ນ້ອງ ຕ້ອງໄດ້ ກໍຮູ້ຢູ່ວ່າເຂົາເຈົ້າຫັ້ນເກັບແລ້ວເຂົາເຈົ້າຈະກິນ ເຂົາເຈົ້າກໍກິນຊີ້ນະ ແຕ່ວ່າກໍໄດ້ອົດເອົາເນາະພີ່ນ້ອງເນາະ ເພື່ອລູກຄ້າ. ໂທ້ ລົດອັນນັ້ນ ຕ່າງຍັງມັກລົດຈັກ ບໍ່ໄດ້ປູກແຕ່ສະຕໍເບີຣີຢ່າງດຽວພີ່ນ້ອງ ກໍຈະມີປູກດອກໄມ້ ດອກດາວເຮືອງ ແລ້ວກໍປູກພືດສວນຄົວເນາະ ປູກຜັກບົ່ວ ຜັກຫອມ ຜັກກາດ ຜັກຊີ ໄວ້ກິນ. ພີ່ນ້ອງ. ຜັກກາດອັນນີ້ກັບລາບແຊບໆເລີຍພີ່ນ້ອງ. ປາດ ເບິ່ງຂະໜາດຊິລົກ ງາມໆ. ນີ້ກໍຈະເປັນຫອມບົ່ວ ຫອມທຽມ ທີ່ວ່າປູກເພື່ອວ່າສີຜັກຫອມພີ່ນ້ອງ. ວ້າ ຜັກຫອມກໍຫຼາຍ. ຄວາມຈິງອັນນີ້ນີ້ເປັນຕາກິນໄດ໋ພີ່ນ້ອງ ອັນນີ້ນະເປັນຕາກິນໄດ໋. ຫອມກຳ ສາລະແໜ່ ມີທຸກຢ່າງເນາະ. ຄຳຫຼ້າກໍເກັບຜັກ ເກັບຜັກກາດເນາະພີ່ນ້ອງເນາະ ເກັບຜັກກາດໄປແກງມື້ແລງ ແກງລ້າໆນີ້ແຫຼະພີ່ນ້ອງ ແກງໃສ່ປາແດກ ເອົາປາຮ້າໃສ່ໜ້ອຍໜຶ່ງ ໃສ່ຫຼາຍກໍບໍ່ມັກພີ່ນ້ອງ ໃສ່ຫຼາຍກໍບໍ່ໄດ້ ຄັນຕຸ່ມ ຄັນຂີ້ກາກ ວ່າໄປຊັ້ນແຫຼະ ບໍ່ມີດອກພີ່ນ້ອງເອີຍເດ້ເນາະ. ອັນນີ້ກໍເປັນສະຕໍເບີຣີກຳລັງຈະອອກດອກ ກຳລັງຈະໃຫ້ຜົນຜະລິດພີ່ນ້ອງ. ຖ້າວ່າຊ່ວງທ້າຍເດືອນມົກກະລານີ້ ມັງກອນພີ່ນ້ອງ ມັງກອນນີ້ ປ້າ ມັງກອນກັບມົກກະລາກໍອັນດຽວກັນເລີຍເນາະພີ່ນ້ອງເນາະ. ຄຳຫຼ້າກໍສັບສົນກັບເດືອນມັງກອນກັບມົກກະລາ ຄວາມຈິງແລ້ວອັນດຽວກັນເນາະພີ່ນ້ອງ. ທ້າຍເດືອນມົກກະລານີ້ ໂອ້ ອອກຜົນແດງ ອຳຊາມແດງເປື້ອເລີຍແຫຼະພີ່ນ້ອງ. ແລ້ວຄຳຫຼ້າກໍຈະຖ່າຍເກັບພາບມາຝາກມາຕ້ອນພີ່ນ້ອງອີກຄັ້ງໜຶ່ງເນາະ. ອັນນີ້ຈະເປັນຄລິບທີສອງໃນການປູກສະຕໍເບີຣີພີ່ນ້ອງ. ນີ້ພີ່ນ້ອງ ຄຳຫຼ້າເກັບມາແລ້ວ ອັນນະ ບໍ່ຮູ້ວ່າເປັນກິນບໍ່ ຫຼານສາວວ່າບໍ່ເປັນກິນວ່າຊັ້ນ. ໝາກອັນນັ້ນນະ ອັນຕົ້ນຂອງໝາກຕອບແຕບນະພີ່ນ້ອງ ຄຳຫຼ້າລົກມາ ມັນງາມໆ ກຳລັງງາມເດ້. ຄຳຫຼ້າລົກມາແລ້ວວ່າຊິອັນນະ ໄປແກງ ຫຼານສາວວ່າບໍ່ເປັນຕາກິນວ່າຊັ້ນ. ເອົ້າ ກໍລົກເອົາ ລົກເອົາໄດ໋ ຄິດວ່າຊິເປັນຕາກິນໄດ໋ພີ່ນ້ອງເອີຍ. ນີ້ເພິ່ນກໍຈະ ຄວາມຈິງກໍມີຄົນມາຊ່ວຍຢູ່ໄດ໋ ແຕ່ວ່າເພິ່ນບໍ່ຢາກໃຫ້ເຂົາເຈົ້າຊ່ວຍນະ ເຮັດເອງພີ່ນ້ອງ. ຫຼານສາວຄຳຫຼ້ານະ ລາວຈະບໍ່ຄ່ອຍໃຫ້ຄົນມາອັນນະ ມາຊ່ວຍ. ມື້ໜຶ່ງກໍປະມານຄົນໜຶ່ງສອງຄົນນີ້ແຫຼະ ເຂົາເຈົ້າມາຊ່ວຍ ແຕ່ວ່າລາວບໍ່ໃຫ້ຊ່ວຍ ລາວເຮັດເອງ. ລາວເປັນຄົນລະອຽດ ເປັນຄົນລະອຽດ ເປັນຄົນຢ້ານຄົນອື່ນເຮັດແລ້ວບໍ່ຖືກໃຈຕົວເອງຫັ້ນນະ ກໍເລີຍວ່າເຮັດເອງ ເຮັດເອງແດ່ ຊ້າແດ່ກະຢ່າວ່າຊັ້ນ ເພິ່ນວ່າເນາະ ຊ້າແດ່ກະຢ່າ ຊ້າໆແດ່ ພາເຫຼັ້ມງາມວ່າຊັ້ນເດ້. ອັນນີ້ກໍເປັນຄວາມຄິດຂອງລູກສາວວ່າຊັ້ນຊະເນາະ. ບໍ່ແມ່ນລູກສາວ ນ້ອງຫຼານສາວພີ່ນ້ອງ. ຄົນນີ້ແຫຼະທີ່ໄປໃສກໍມັກໄປນຳກັນ ແລ້ວກະໄປຫັ້ນໄປນີ້ ຖ້ານັ່ງອັນນະ ມໍເຕີໄຊ ແລ້ວກະແມ່ນຫຼານສາວນີ້ແຫຼະພາຄຳຫຼ້າໄປເນາະພີ່ນ້ອງເນາະ. ຂອບຄຸນນະຄະ ຂອບຄຸນທຸກໄລທຸກເລີບ ຂອບຄຸນທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ຄລິບນີ້ຄຳຫຼ້າກໍພາພີ່ນ້ອງມາຊົມສວນສະຕໍເບີຣີທີ່ກຳລັງຈະໃຫ້ຜົນຜະລິດ ຫຼືວ່າກຳລັງຈະອອກດອກ. ສະຕໍເບີຣີກຳລັງໂຕເປັນສາວ. ຝາກກົດໄລ ກົດຊັບສະໄຄຣບ໌ ກົດໄລ ກົດແຊ ເປັນກຳລັງໃຈໃຫ້ແພງຄຳຫຼ້າດ້ວຍເດີພີ່ນ້ອງ. ຂອບຄຸນມາກໆນະຄະ. ບາຍບາຍ. ຂອບໃຈຫຼາຍໆເດີ.